ຈະເລີນສຸກສະບາຍດີ ທ່ານນັກປະຕິບັດທຳທັງຫຼາຍ. ບັດນີ້ແມ່ນໄດ້ເວລາທີ່ທຸກຄົນຈະລຸກຂຶ້ນເພື່ອທຳຄວາມພຽນຕາມໜ້າທີ່ຂອງພວກເຮົາທັງຫຼາຍ. ຂໍໃຫ້ທຸກທ່ານຈົ່ງປັດເປົ່າຄວາມງ່ວງເຫງົາເສົ້າຊຶມອອກໄປຈາກດວງຈິດດວງໃຈ, ສ້າງຊີວິດໃຫ້ມີແຕ່ຄວາມເບີກບານມ່ວນຊື່ນແຈ່ມໃສ. ຢ່າປ່ອຍວັນເວລາໃຫ້ລ່ວງເລີຍໄປລ້າໆ ໂດຍບໍ່ມີປະໂຫຍດເລີຍ. ຊີວິດທຸກຊີວິດແມ່ນເລີ່ມຕົ້ນ ແລະ ລົງທ້າຍເໝືອນໆກັນ. ບໍ່ວ່າຈະເປັນຊີວິດຂອງເສດຖີ ຫຼື ຄົນທຸກຍາກ, ຊີວິດຂອງມະຫາລາຊາ ຫຼື ຄົນທົ່ວໄປ, ຄືເລີ່ມຕົ້ນ ແລະ ລົງທ້າຍດ້ວຍສຽງຄວນຄາງ. ເມື່ອມືນຕາຂຶ້ນມາເບິ່ງໂລກເປັນຄັ້ງທຳອິດ, ມະນຸດກໍຮ້ອງໄຫ້ ແລະ ເມື່ອຈະຫຼັບຕາລາໂລກນີ້ໄປ, ເຂົາກໍຮ້ອງໄຫ້ອີກ ຫຼື ຢ່າງໜ້ອຍກໍເປັນສາເຫດເຮັດໃຫ້ຄົນອື່ນຮ້ອງໄຫ້. ເດັກນ້ອຍເກີດໃໝ່ຮ້ອງໄຫ້ພ້ອມທັງກຳມືແໜ້ນ ເປັນສັນຍະລັກວ່າເຂົາເກີດມາເພື່ອຈ່ອງດຶງ ແລະ ຍຶດຖື. ແຕ່ເມື່ອຈະຫຼັບຕາລາໂລກນີ້ໄປ, ທຸກຄົນແບມືອອກເໝືອນເຕືອນໃຫ້ຄົນທີ່ຢູ່ເບື້ອງຫຼັງສຳນຶກ ແລະ ເປັນພະຍານວ່າເຂົາບໍ່ສາມາດເອົາຫຍັງໄປໄດ້ເລີຍ. ເຫດການໃນຊີວິດເປັນຄູທີ່ດີທີ່ສຸດເທົ່າທີ່ມະນຸດຈະຫາໄດ້. ເປັນບົດຮຽນທີ່ມະນຸດຕ້ອງຈົດຈຳ ໂດຍບໍ່ຕ້ອງທ່ອງຂຶ້ນໃຈເລີຍແມ່ນແຕ່ໜ້ອຍດຽວ. ບົດຮຽນຈາກໜັງສືຮຽນຕ້ອງທ່ອງຂຶ້ນໃຈຈຶ່ງຈະຈື່ໄດ້ ແລະ ເມື່ອຈື່ໄດ້ແລ້ວ, ເຮົາກໍຕ້ອງທົບທວນຄືນເພື່ອບໍ່ໃຫ້ລືມ. ແຕ່ບົດຮຽນຈາກຊີວິດເປັນເລື່ອງທີ່ພວກເຮົາຈື່ໄດ້ໂດຍບໍ່ຕ້ອງທ່ອງຂຶ້ນໃຈ ແລະ ເຖິງແມ່ນວ່າເຮົາຈະພະຍາຍາມລືມເສຍ, ແຕ່ມັນກໍຍາກທີ່ສຸດທີ່ພວກເຮົາຈະລືມມັນໄດ້. ນີ້ແມ່ນລັກສະນະຂອງບົດຮຽນຊີວິດ. ເຮົາຈະເຫັນໄດ້ວ່າຄຳສັ່ງສອນຂອງຜູ້ໃຫຍ່ສ່ວນຫຼາຍແມ່ນໄດ້ມາຈາກບົດຮຽນແຫ່ງຊີວິດທັງໝົດ, ຈຶ່ງເປັນສິ່ງທີ່ມີຄຸນຄ່າຢ່າງຫາປະມານບໍ່ໄດ້. ຊີວິດປະສົມໄປດ້ວຍຄວາມຜິດຫວັງ ແລະ ສົມຫວັງ, ຄວາມສຸກ ແລະ ຄວາມທຸກ, ຮອຍຍິ້ມ ແລະ ຄາບນ້ຳຕາ, ຄວາມມ່ວນຊື່ນ, ຄວາມເຈັບປວດ, ສິ່ງເຫຼົ່ານີ້ແມ່ນເຮັດໃຫ້ຊີວິດເປັນຊີວິດທີ່ສົມບູນ. ທຸກຄັ້ງທີ່ເຮົາຜິດຫວັງ, ເຮົາຈະເຂົ້າໃຈຊີວິດ ແລະ ໂລກດີຂຶ້ນ. ຄວາມຜິດຫວັງທີ່ຮ້າຍແຮງ ເຖິງແມ່ນວ່າຈະເຮັດໃຫ້ເຮົາເຈັບປວດ, ແຕ່ກໍມີສ່ວນເຮັດໃຫ້ເຮົາເຂົ້າໃຈຊີວິດຍິ່ງຂຶ້ນ, ເຂົ້າໃຈຄວາມຮູ້ສຶກຂອງຜູ້ອື່ນໄດ້ຢ່າງເລິກເຊິ່ງ. ບໍ່ດັ່ງນັ້ນ, ເຮົາກໍອາດຈະຖືກຕົວະຢູ່ເລື້ອຍໆ. ຄວາມຜິດຫວັງ, ຖ້າຫາກວ່າເຮົາບໍ່ຍອມຄຸກເຂົ່າໃຫ້ມັນຫຼາຍເກີນໄປ, ບາງທີມັນຈະຊ່ວຍສ້າງໃຫ້ເຮົາມີຫົວໃຈອັນເຂັ້ມແຂງ ເພື່ອຕໍ່ສູ້ກັບອຸປະສັກ ແລະ ຄວາມຜິດຫວັງ ເຊິ່ງຈະມີມາອີກໃນອະນາຄົດຂ້າງໜ້າ. ເຫຼັກທີ່ຜ່ານໄຟແລ້ວຈະເປັນເຫຼັກກ້າແຂງແກ່ນກວ່າ ແລະ ຄົມກວ່າເຫຼັກທຳມະດາ. ນ້ຳທີ່ຜ່ານນ້ຳກ້ອນແລ້ວຈະກາຍເປັນນ້ຳເຢັນ. ຊີວິດທີ່ຜ່ານອຸປະສັກ ແລະ ຄວາມຜິດຫວັງມາຫຼາຍ ຈະເຮັດໃຫ້ເຈົ້າຂອງຊີວິດກ້າປະເຊີນໜ້າກັບຄວາມຜິດຫວັງ ແລະ ເປັນຄວາມກ້າທີ່ສະຫງົບເຍືອກເຢັນ. ຖ້າເບິ່ງໃນດ້ານຂອງປັດຊະຍາທີ່ລະອຽດອ່ອນແລ້ວ, ຊີວິດກໍປຽບເໝືອນຄືກັບຄວາມຝັນ, ຈະຕ່າງກໍແຕ່ວ່າເປັນຄວາມຝັນໄລຍະຍາວເທົ່ານັ້ນ. ເບິ່ງໃນມຸມກັບ, ຄວາມຝັນກໍຄືຊີວິດຈິງໃນໄລຍະສັ້ນ. ບຸກຄົນທີ່ເຂົ້າໃຈເຖິງຄວາມຈິງຂໍ້ນີ້ແລ້ວ, ຍ່ອມຜ່ອນຄາຍຄວາມຍຶດໝັ້ນຖືໝັ້ນອອກໄປໄດ້. ກໍຈະມີສິ່ງໃດໜໍທີ່ພວກເຮົາຄວນຍຶດໝັ້ນຖືໝັ້ນ, ໃນເມື່ອຄວາມຫວັງຕ່າງໆຂອງມະນຸດເຮົາເປັນເໝືອນດັ່ງພາບທີ່ລອຍມາກັບອາກາດ? ເມື່ອພາບນັ້ນບໍ່ທັນມາເຖິງມືຂອງເຮົາ, ຈະແນ່ໃຈໄດ້ຈັ່ງໃດວ່າພາບນັ້ນຈະເປັນຂອງເຮົາ? ເມື່ອເຖິງມືເຮົາແລ້ວ, ເຮົາກໍນຶກວ່າຄວາມຫວັງອັນເປັນຄວາມຝັນທີ່ເລືອນລາງນັ້ນເປັນຄວາມຈິງຂຶ້ນມາແລ້ວ. ແຕ່ວ່າອັນໃດໜໍທີ່ເປັນຄວາມຈິງ? ສິ່ງທີ່ເຮົາຍຶດໝັ້ນວ່າເປັນຄວາມຈິງໃນມື້ນີ້ ຈະເປັນຄວາມຈິງຕະຫຼອດໄປບໍ່? ໃນເມື່ອໂລກນີ້ເຕັມໄປດ້ວຍຄວາມປ່ຽນແປງ, ຈິດໃຈຂອງພວກເຮົາຍັງເຕັມໄປດ້ວຍຄວາມສົງໄສ ແລະ ບໍ່ຮູ້ວ່າສິ່ງໃດຈະເກີດຂຶ້ນໃນພາຍພາກໜ້າ. ສິ່ງທີ່ໃຫ້ຄວາມສຸກຄວາມເພີດເພີນໃຈໃນມື້ນີ້, ເຮົາຈະແນ່ໃຈໄດ້ຈັ່ງໃດ ວ່າມັນຈະບໍ່ໃຫ້ຄວາມທຸກແກ່ເຮົາໃນມື້ໜ້າ. ໃນທຳນອງດຽວກັນ, ສິ່ງທີ່ໃຫ້ຄວາມທຸກກັບເຮົາໃນມື້ນີ້ ອາດຈະເປັນຄວາມສຸກໃນມື້ໜ້າກໍໄດ້. ພະພຸດທະເຈົ້າຕັດໄວ້ວ່າ, ສິ່ງທີ່ບໍ່ໜ້າຍິນດີ ມັກມາໃນຮູບທີ່ໜ້າຍິນດີ. ສິ່ງທີ່ບໍ່ໜ້າຮັກ ມັກຈະມາໃນຮູບທີ່ໜ້າຮັກ. ຄວາມທຸກມັກມາໃນຮູບແຫ່ງຄວາມສຸກ. ເພາະເຫດນີ້ ຄົນຈຶ່ງມົວເມົາລຸ່ມຫຼົງກັນຫຼາຍ. ມະນຸດເຮົາເກີດມາໃນລັກສະນະທີ່ຄ້າຍຄືກັນທັງສະພາວະແຫ່ງການເກີດ ແລະ ສາເຫດແຫ່ງການເກີດ. ດັ່ງນັ້ນ, ມະນຸດຈະແຕກຕ່າງກັນແດ່ໃນສ່ວນຂອງລາຍລະອຽດຕ່າງໆ. ທີ່ທຸກຄົນລ່ຳລວຍຄືກັນໝົດກໍຄືຄວາມທຸກ. ບຸກຄົນຈະຂາດເຂີນສິ່ງໃດກໍຕາມ, ແຕ່ພວກເຂົາບໍ່ເຄີຍຂາດເຂີນຄວາມທຸກເລີຍ. ມັນຕ່າງກັນກໍພຽງແຕ່ປະລິມານ ແລະ ຮູບລັກສະນະຂອງຄວາມທຸກເທົ່ານັ້ນ. ລັກສະນະດັ່ງກ່າວນີ້, ບຸກຄົນທີ່ມີປັນຍາກໍບໍ່ຄວນໂວຍວາຍເມື່ອປະສົບກັບຄວາມຂົມຂື່ນໃຈໃນບາງຄັ້ງບາງຄາວ, ເພາະສິ່ງທີ່ເຮັດໃຫ້ຂົມຂື່ນໃຈໃນມື້ນີ້ ອາດຈະກາຍເປັນສິ່ງທີ່ຄ້ຳຊູເຮົາໃນມື້ໜ້າກໍໄດ້. ໃນທຳນອງດຽວກັນ, ກໍບໍ່ຄວນຫຼົງມ່ວນຊື່ນໃນຄວາມສຳເລັດຈົນເກີນໄປ, ເພາະສິ່ງນັ້ນອາດຈະນຳໄປສູ່ຄວາມຫຍຸ້ງຍາກໃນພາຍພາກໜ້າໄດ້ຄືກັນ. ຖ້າປະຕິບັດໄດ້ຕາມນີ້ແລ້ວ, ກໍຍ່ອມເປັນຜູ້ມີຄວາມຄົງທີ່, ບໍ່ຫວັ່ນໄຫວ ຫຼື ມີຄວາມຫວັ່ນໄຫວໜ້ອຍທີ່ສຸດ. ນີ້ລະຄືວິທີນຳໄປສູ່ຄວາມສະຫງົບ. ໂລກນີ້ປຽບສະເໝືອນສະໜາມກິລາໃຫຍ່, ເຊິ່ງຊີວິດແຕ່ລະຊີວິດເປັນນັກກິລາໂດຍກຳເນີດ. ທຸກຄົນຕ້ອງຕໍ່ສູ້, ຕ້ອງດີ້ນລົນຕໍ່ສູ້ກັບໄພທຳມະຊາດ, ຕໍ່ສູ້ກັບໝູ່ມະນຸດດ້ວຍກັນ, ຕໍ່ສູ້ກັບໂລກໄພໄຂ້ເຈັບ. ຊີວິດນີ້ເປັນທີ່ຮັກ. ດັ່ງນັ້ນ, ທຸກຄົນຈຶ່ງກະເສືອກກະສົນດີ້ນລົນເພື່ອໃຫ້ຊີວິດນີ້ຍັງຄົງຢູ່ ແລະ ໃຊ້ຊີວິດນີ້ໃຫ້ໄດ້ຮັບຄວາມສະດວກສະບາຍ. ແມ່ນແຕ່ຄົນທີ່ຂ້າຕົວຕາຍ ກໍຍ້ອນວ່າເຂົາຮັກຊີວິດນັ້ນເອງ. ເຂົາບໍ່ສາມາດອົດທົນເຫັນຊີວິດທີ່ເຂົາຍຶດຖືເປັນເຈົ້ານັ້ນມີຄວາມທຸກ ຫຼື ປະສົບຄວາມລົ້ມເຫຼວ. ເຂົາຕ້ອງການໃຊ້ຊີວິດທີ່ເຂົາຮັກຫຼາຍນັ້ນ ມີແຕ່ຄວາມສຸກຄວາມສົມຫວັງເທົ່ານັ້ນ. ແຕ່ກໍບໍ່ອາດທີ່ຈະເຮັດໄດ້ຕາມຄວາມຕ້ອງການ, ຄືກັບບາງຄົນທີ່ຕ້ອງຕັດອະໄວຍະວະບາງສ່ວນຖິ້ມ ເພາະມີໂລກຮ້າຍແຮງບາງຢ່າງເກີດຂຶ້ນ, ຈົນບໍ່ສາມາດຮັກສາອະໄວຍະວະນັ້ນໄວ້ໄດ້. ຈະເວົ້າວ່າບຸກຄົນນັ້ນບໍ່ຮັກອະໄວຍະວະເຂົາຊັ້ນບໍ? ເມື່ອເວລາທຸກກໍຄວນປ່ອຍໃຫ້ມັນທຸກໄປ. ເມື່ອເຮົາສະບາຍ ແລະ ສະໜຸກສະໜານ, ເຮົາກໍຄວນປ່ອຍໃຫ້ມັນສະໜຸກສະໜານແດ່. ຖ້າຫາກຝົນຕົກໝົດມື້ ແລະ ທຸກໆມື້, ໂລກນີ້ກໍອາດຈະເຕັມໄປດ້ວຍນ້ຳ. ຖ້າຫາກແດດອອກໝົດມື້ ແລະ ທຸກໆມື້, ໂລກນີ້ກໍຈະແຫ້ງແລ້ງຈົນມະນຸດທົນຢູ່ບໍ່ໄດ້. ນີ້ເພາະວ່າຝົນຕົກແດ່, ແດດອອກແດ່, ເຮົາຈຶ່ງຢູ່ໄດ້ທຸກມື້ນີ້. ຄວາມຈິງອີກປະການໜຶ່ງ, ເມື່ອແດດຮ້ອນອົບເອົ້າຫຼາຍ, ສະແດງວ່າອີກບໍ່ຊ້າຝົນກໍຈະຕົກ. ເມື່ອຝົນຕົກຫ່າໃຫຍ່ແລ້ວ, ອາກາດກໍຈະປອດໂປ່ງແຈ່ມໃສເປັນຕາໜ້າຢູ່. ຊີວິດກໍເຊັ່ນດຽວກັນ. ບົດຮຽນເລື່ອງສິລະປະໃນການຈູງໃຈຜູ້ອື່ນໃຫ້ມີຄວາມຄິດເຫັນຄ້ອຍຕາມຄວາມຄິດເຫັນຂອງເຮົານັ້ນ ຕ້ອງເຮັດຢ່າງອ່ອນໂຍນ ແລະ ເຮັດດ້ວຍຄວາມເຫັນອົກເຫັນໃຈຄົນອື່ນ, ບໍ່ແມ່ນເຮັດດ້ວຍຄວາມອວດເກັ່ງ ແລະ ປະນາມຄວາມຄິດເຫັນຂອງຜູ້ອື່ນວ່າເປັນແນວຄິດທີ່ຜິດ ຫຼື ຊົ່ວຮ້າຍໃຊ້ບໍ່ໄດ້. ຄົນເຮົາທຸກຄົນລ້ວນແຕ່ມີທິດຖິມານະດ້ວຍກັນທັງໝົດທັງສິ້ນ. ພວກເຂົາຈະດື້ຍິ່ງຂຶ້ນ ຖ້າເຮົາຂາດຄວາມເຫັນອົກເຫັນໃຈ ແລະ ປະນາມຄວາມຄິດເຫັນຂອງພວກເຂົາຜິດ, ແລະ ເຮົາກໍສະແດງຄວາມໂມໂຫຮ້າຍ, ພະຍາຍາມພິສູດໃຫ້ເຫັນຄວາມບົກຜ່ອງຂອງພວກເຂົາ. ເມື່ອມີຄວາມຄິດເຫັນທີ່ຂັດແຍ່ງເກີດຂຶ້ນກ່ຽວກັບເລື່ອງໃດເລື່ອງໜຶ່ງ, ເຮົາບໍ່ສາມາດຈະເອົາຊະນະຜູ້ອື່ນໄດ້ດ້ວຍວິທີຂັດແຍ່ງຢ່າງຮຸນແຮງ ແລະ ໝິ່ນປະໝາດເຫດຜົນຂອງອີກຝ່າຍໜຶ່ງ. ຍ້ອນວ່າຖ້າຫາກເຮົາບັງຄັບໃຫ້ເຂົາເຊື່ອໃນສິ່ງທີ່ເຂົາບໍ່ເຊື່ອນັ້ນ, ຄວາມຄິດເຫັນຂອງເຂົາກໍຈະບໍ່ປ່ຽນແປງເລີຍ. ຖ້າເຮົາຕອບໂຕ້ຢ່າງຮຸນແຮງ, ເວົ້າໃຫ້ອີກຝ່າຍໜຶ່ງເຈັບຊ້ຳນ້ຳໃຈ ແລະ ຖຽງຢ່າງບໍ່ທໍ້ຖອຍ, ເຮົາອາດຈະໄດ້ໄຊຊະນະໃນບາງຄັ້ງ, ແຕ່ມັນເປັນໄຊຊະນະທີ່ວ່າງເປົ່າ, ຍ້ອນວ່າການກະທຳວິທີນີ້ ເຮົາຈະບໍ່ສາມາດໄດ້ຮັບມິດຕະພາບຈາກອີກຝ່າຍໜຶ່ງໄດ້ເລີຍ. ຄວາມບໍ່ເຂົ້າໃຈເຊິ່ງກັນແລະກັນ ຈະບໍ່ສາມາດຍຸຕິລົງໄດ້ດ້ວຍການໂຕ້ຖຽງທີ່ບໍ່ມີຄວາມປະນີປະນອມ, ແຕ່ມັນຈະຍຸຕິລົງໄດ້ດ້ວຍດີ ໂດຍການຜ່ອນສັ້ນຜ່ອນຍາວ ຫຼື ຄ່ອຍເວົ້າຄ່ອຍວ່າ, ຄວາມສຸຂຸມ, ຄວາມຮອບຄອບ, ຄວາມປະນີປະນອມ, ຄວາມເຫັນອົກເຫັນໃຈ. ສິ່ງເຫຼົ່ານີ້ຈະຊ່ວຍໃຫ້ເຮົາສາມາດເຫັນແນວຄິດຂອງອີກຝ່າຍໜຶ່ງ. ການກະທຳ ແລະ ຄວາມຄິດເຫັນຂອງມະນຸດເຮົາອາດຈະຜິດໄດ້ສະເໝີ ໃນການກະທຳ ແລະ ການຕັດສິນໃຈ 100 ຄັ້ງ, ຖ້າສາມາດທຳຖືກໄດ້ເຖິງ 55 ຄັ້ງ ກໍນັບວ່າດີແລ້ວ. ເຮົາເອງກໍບໍ່ສາມາດເຮັດທຸກຢ່າງໃຫ້ຖືກໄດ້ໝົດເລີຍ. ແລ້ວເປັນຫຍັງເຮົາຈຶ່ງຮີບຕັດສິນໃຈວ່າສະຕິປັນຍາຂອງຄົນອື່ນຜິດ ແລະ ບໍ່ເໝາະສົມໄປໝົດລະ? ການປະນາມຢ່າງຮຸນແຮງວ່າຜູ້ອື່ນຜິດນັ້ນ ເປັນການທຳລາຍຄວາມພາກພູມໃຈຂອງພວກເຂົາ, ຄວາມເຄົາລົບໃນຕົວເອງຂອງພວກເຂົາ. ຜົນກໍຄືເຮັດໃຫ້ພວກເຂົາຕ້ອງການຕອບໂຕ້ ແລະ ຂັດຂືນ. ວິຊາຈິດຕະວິທະຍາໄດ້ໃຫ້ແງ່ຄິດກັບເຮົາໄວ້ວ່າ, ສຳລັບມະນຸດນັ້ນ, ເຮົາຕ້ອງສອນເຂົາເໝືອນກັບເຮົາບໍ່ໄດ້ສອນ, ນັ້ນກໍຄື ການສອນຢ່າງມີລີລາ, ມີຮູບແບບ, ຊັ້ນເຊີງ. ສິ່ງໃດທີ່ເຂົາບໍ່ຮູ້, ຈົ່ງສອນແກ່ເຂົາເໝືອນກັບວ່າເຂົາໄດ້ລືມໄປ. ເປັນຫຍັງເຮົາຈຶ່ງຕ້ອງເຮັດເຊັ່ນນັ້ນ? ກໍເພາະວ່າເຮົາຮູ້ຫຼັກຄວາມຈິງຢ່າງໜຶ່ງວ່າ ມີມະນຸດຈຳນວນໜ້ອຍຄົນໃນໂລກນີ້ທີ່ເປັນຜູ້ພຽບພ້ອມໄປດ້ວຍເຫດຜົນ. ພວກເຮົາສ່ວນຫຼາຍຕ່າງເປັນສັດໂລກທີ່ມີອະຄະຕິ, ຄືມີຄວາມລຳອຽງ, ໂດຍສະເພາະຢ່າງຍິ່ງລຳອຽງເຂົ້າຂ້າງຕົວເອງ. ພວກເຮົາສ່ວນຫຼາຍຕ່າງກໍຢູ່ໃນອຳນາດຂອງຄວາມຫວາດລະແວງ, ຄວາມອິດສາ ແລະ ຄວາມຂີ້ສົງໄສ, ຄວາມຢ້ານກົວ, ຄວາມຕ້ອງການ ແລະ ທິດຖິມານະຄວາມຖືຕົວ. ດ້ວຍເຫດນີ້, ເຮົາຈະເຫັນວ່າບາງຄັ້ງເຮົາສາມາດປ່ຽນໃຈຂອງຕົວເຮົາເອງໄດ້ຢ່າງງ່າຍດາຍ, ໂດຍບໍ່ມີເລື່ອງຂັດໃຈ ຫຼື ເກີດຄວາມສະເທືອນໃຈອັນຮຸນແຮງແຕ່ຢ່າງໃດ. ແຕ່ຖ້າມີໃຜມາບອກເຮົາວ່າເຮົາຜິດ, ເຮົາຈະຮູ້ສຶກຄຽດກັບຄຳເວົ້ານັ້ນ ແລະ ໃຈຂອງເຮົາຈະເກີດຄວາມຂຸ້ນເຄືອງຂຶ້ນມາ. ເຮົາບໍ່ຄ່ອຍໃສ່ໃຈດອກວ່າຄວາມເຊື່ອຖືຂອງເຮົາຢູ່ໃນລັກສະນະແບບໃດແດ່, ແຕ່ຖ້າມີຄົນມາຂົ່ມເຫງນ້ຳໃຈເຮົາ, ເຮົາຈະເກີດຄວາມເຊື່ອໃນສິ່ງທີ່ເຮົາເຊື່ອຢູ່ແລ້ວແໜ້ນແຟ້ນຍິ່ງຂຶ້ນ. ເຮົາບໍ່ໄດ້ຫວງແຫນຄວາມຄິດເຫັນຂອງເຮົາເທົ່າໃດດອກ, ແຕ່ເຮົາຫວງແຫນຄວາມນັບຖືຕົວເອງ, ໂດຍຈະບໍ່ຍອມໃຫ້ຖືກໝິ່ນປະໝາດຕ່າງຫາກ. ຄວາມສຸພາບອ່ອນໂຍນ ແລະ ມີໄມຕີຈິດ ຈະມີອຳນາດຫຼາຍກວ່າການຕອບໂຕ້ທີ່ຮຸນແຮງ ແລະ ການໃຊ້ກຳລັງບັງຄັບ. ເປັນຄວາມຈິງທີ່ວ່າ ຖ້າບຸກຄົນໃດມີຈິດໃຈເຈັບປວດຢູ່ດ້ວຍຄວາມຂຸ້ນແຄ້ນ ແລະ ຄຽດຊັງເຮົາ, ເຮົາຈະບໍ່ສາມາດຈູງໃຈໃຫ້ເຂົາຄ້ອຍຕາມຄວາມຄິດເຫັນຂອງເຮົາໄດ້, ເຖິງແມ່ນວ່າເຮົາຈະໃຊ້ຫຼັກການຕ່າງໆທີ່ມີທັງໝົດໃນໂລກກໍຕາມ. ບິດາມານດາທີ່ມັກຮ້າຍດ່າ, ນາຍ ຫຼື ສາມີທີ່ມັກໃຊ້ອຳນາດ, ຫຼື ພັນລະຍາທີ່ມັກຈຸກຈິກຈູ້ຈີ້, ຄວນຈະຮູ້ວ່າ ຖ້າຫາກເຮັດຈັ່ງຊັ້ນ ຈະບໍ່ສາມາດເຮັດໃຫ້ອີກຝ່າຍໜຶ່ງເກີດຄວາມປ່ຽນໃຈ. ແຕ່ກົງກັນຂ້າມ, ຖ້າເຮົາມີວິທີທີ່ສຸພາບອ່ອນໂຍນ ແລະ ເປັນກັນເອງ, ຍິ່ງອ່ອນໂຍນ ແລະ ຍິ່ງເປັນກັນເອງຫຼາຍປານໃດ, ກໍຍິ່ງຈະດີຂຶ້ນເທົ່ານັ້ນ. ໂດຍປົກກະຕິແລ້ວ, ມະນຸດເຮົາບໍ່ມັກໃຫ້ໃຜສອນ ແລະ ບໍ່ມັກໃຫ້ໃຜມາບອກວ່າຕົນເອງເຮັດຫຍັງຜິດ. ວິທີທີ່ດີທີ່ສຸດສຳລັບການສອນມະນຸດ ກໍຄືການສອນໂດຍບໍ່ໃຫ້ພວກເຂົາຮູ້ວ່າເຮົາກຳລັງສອນເຂົາ ແລະ ການສອນທີ່ດີທີ່ສຸດກໍຄືການເຮັດເປັນຕົວຢ່າງໃຫ້ພວກເຂົາໄດ້ເຫັນໄດ້ເບິ່ງ. ບຸກຄົນທີ່ມີຄວາມຍຸຕິທຳແກ່ຕົນເອງ ຍ່ອມພົບທາງສະຫງົບໃຈໄດ້ໂດຍງ່າຍ, ເພາະບຸກຄົນປະເພດນີ້ ເມື່ອມີຫຍັງເກີດຂຶ້ນໃນຊີວິດ ຍ່ອມຫັນມາພິຈາລະນາຕົວເອງກ່ອນສະເໝີ. ແທນທີ່ຈະໂທດຄົນອື່ນ, ເຂົາຈະພະຍາຍາມວິເຄາະຕົວເອງດ້ວຍຄວາມຍຸຕິທຳ, ແລ້ວຈະເຫັນຄວາມຈິງຕາມຄວາມເປັນຈິງ. ບໍ່ຫຼອກລວງຄົນອື່ນ ແລະ ບໍ່ຫຼອກລວງຕົວເອງ. ເມື່ອເປັນເຊັ່ນນີ້, ຈິດໃຈຍ່ອມສະຫງົບຢູ່ສະເໝີ. ບໍ່ມີຫຍັງມາເຮັດໃຫ້ບຸກຄົນປະເພດນີ້ເດືອດຮ້ອນໃຈເປັນເວລາດົນ. ຄົນເຮົາທຸກຄົນເກີດມາເປັນໜີ້ສັງຄົມ, ບໍ່ວ່າຈະເປັນຂອງກິນ ແລະ ຂອງໃຊ້, ເຄື່ອງອຳນວຍຄວາມສະດວກອື່ນໆ, ເຊິ່ງເຮົາໄດ້ຮັບຕັ້ງແຕ່ເກີດມານັ້ນທັງໝົດເປັນຂອງສັງຄົມ. ເຮົາສະດວກສະບາຍຢູ່ໃນທ່າມກາງການເສຍສະຫຼະຂອງຄົນສ່ວນລວມ. ເພາະສະນັ້ນ, ເຮົາຕ້ອງເຮັດປະໂຫຍດແກ່ສັງຄົມ ເພື່ອເປັນເຄື່ອງຕອບແທນແກ່ສັງຄົມແດ່. ຢ່າຄິດແຕ່ເລື່ອງສະດວກສະບາຍຂອງຕົວເອງແຕ່ຢ່າງດຽວ. ຄວາມກົມກຽວ, ຄວາມສາມັກຄີ ເປັນຄວາມຜາສຸກ, ເປັນຄວາມຮົ່ມເຢັນຢ່າງຍິ່ງ. ບ້ານເຮືອນໃດມີຄວາມສາມັກຄີ, ເຖິງແມ່ນວ່າຈະທຸກຍາກລຳບາກປານໃດ, ແຕ່ກໍສາມາດຫາຄວາມຜາສຸກໄດ້ຫຼາຍກວ່າບ້ານເຮືອນທີ່ຮັ່ງມີ ແຕ່ແຕກແຍກຄວາມສາມັກຄີກັນ, ເບິ່ງກັນຢ່າງບໍ່ສະໜິດໃຈ, ມີແຕ່ຄວາມສົງໄສເຊິ່ງກັນແລະກັນ. ຄວາມສາມັກຄີເປັນຄຸນນະທຳທີ່ປະເສີດສຳລັບໝູ່ຄະນະ. ໝູ່ຄະນະທີ່ມີຄວາມກົມກຽວເປັນນ້ຳໜຶ່ງໃຈດຽວກັນນັ້ນ ຈະທຳລາຍອຸປະສັກສິ່ງກີດຂວາງຄວາມກ້າວໜ້າໄດ້ຢ່າງດີ ແລະ ສາມາດຜ່ານຜ່າໄປສູ່ຄວາມສຳເລັດໄດ້ຢ່າງງ່າຍດາຍ. ພະພຸດທະອົງຈຶ່ງຊົງຕັດໄວ້ວ່າ ຄວາມກົມກຽວສາມັກຄີຂອງໝູ່ຄະນະເປັນເຄື່ອງຮອງຮັບຄວາມສຳເລັດ ແລະ ນຳຄວາມສຸກຄວາມຈະເລີນມາໃຫ້. ມະນຸດສ່ວນໃຫຍ່ຢູ່ດ້ວຍຄວາມຫວັງ, ຫວັງຈະໄດ້ຢ່າງນັ້ນ, ຫວັງຈະໄດ້ຢ່າງນີ້. ຄົນທີ່ເປັນພະຍາດ, ເຖິງແມ່ນວ່າໝໍຈະບອກວ່າພະຍາດນີ້ບໍ່ມີໂອກາດຫາຍໃນຊີວິດນີ້, ແຕ່ຄົນທີ່ເປັນພະຍາດນັ້ນກໍຍັງຫວັງວ່າຕົນຈະຫາຍຈາກພະຍາດນັ້ນໃນມື້ໃດມື້ໜຶ່ງ. ແຕ່ມີຄວາມປ່ວຍຊະນິດໜຶ່ງທີ່ລົບກວນຄົນເຮົາຢູ່ທຸກມື້, ກໍຄືຄວາມປ່ວຍຈາກກິເລດ. ຈະມີໃຜຈັກຄົນບໍ່ທີ່ຄິດວ່າຕົນຈະຫາຍຈາກຄວາມປ່ວຍຊະນິດນີ້? ມັນເປັນຄວາມປ່ວຍທີ່ຮ້າຍແຮງກວ່າຄວາມປ່ວຍທົ່ວໄປທາງຮ່າງກາຍ, ແຕ່ຄົນເຮົາສ່ວນຫຼາຍເບິ່ງຄືວ່າຈະບໍ່ສົນໃຈທີ່ຈະໜີຈາກຄວາມປ່ວຍຂອງກິເລດນັ້ນ. ເມື່ອເຮົາຈະເຮັດຫຍັງຈັກຢ່າງໜຶ່ງ, ມັນຈະມີອຳນາດຢູ່ສອງຢ່າງໃນຈິດໃຈເຮົາຕໍ່ສູ້ກັນກ່ອນ, ກໍຄືອຳນາດຝ່າຍຕ່ຳ ແລະ ອຳນາດຝ່າຍສູງ, ຫຼື ທາງຈິດຕະວິທະຍາຮ້ອງວ່າ ໂຕນອກ ແລະ ໂຕໃນ. ທັງສອງນີ້ມັກຈະມີຄວາມເຫັນຂັດກັນຢູ່ສະເໝີ, ຝ່າຍໜຶ່ງເຫັນວ່າຄວນເຮັດ, ອີກຝ່າຍໜຶ່ງເຫັນວ່າບໍ່ຄວນເຮັດ. ໂດຍສະເພາະເລື່ອງສຳຄັນແລ້ວ, ທັງສອງຝ່າຍນີ້ຈະຂັດແຍ່ງກັນຢ່າງໃຫຍ່ຫຼວງ ກ່ອນທີ່ບຸກຄົນນັ້ນຈະເຮັດສິ່ງໜຶ່ງສິ່ງໃດລົງໄປ. ຖ້າຍອມຕໍ່ອຳນາດຝ່າຍຕ່ຳ, ກໍຈະເຮັດທຸກຢ່າງຕາມອຳນາດຂອງກິເລດຕັນຫາ. ຖ້າເອົາຊະນະອຳນາດຝ່າຍຕ່ຳໄດ້, ຍອມເຮັດຕາມອຳນາດຝ່າຍສູງ, ກໍຈະເຮັດທຸກຢ່າງດ້ວຍຈິດໃຈທີ່ເປັນທຳ, ມີຄວາມຮັບຜິດຊອບສູງ. ການເຮັດສິ່ງໃດສິ່ງໜຶ່ງຕາມອຳນາດຝ່າຍຕ່ຳນັ້ນ, ມັກຈະມີຄວາມເພີດເພີນໃຈໃນເບື້ອງຕົ້ນ, ແຕ່ຈະໃຫ້ຄວາມເສຍໃຈ, ຄວາມບໍ່ສະບາຍໃຈໃນພາຍຫຼັງ. ເພາະອຳນາດຝ່າຍຕ່ຳມັກຈະເກີດຂຶ້ນເມື່ອຈິດໃຈມີອາລົມທີ່ຫຼົງໄຫຼໄປຕາມສິ່ງຍົວະເຍົ້າ. ສ່ວນອຳນາດຝ່າຍສູງເກີດຂຶ້ນເພາະເຫດຜົນ. ອາລົມທີ່ຍົວະເຍົ້າເຮັດໃຫ້ຄົນຫຼົງໄຫຼໃນອາລົມນັ້ນ, ຈຶ່ງເຮັດໃຫ້ມີຄວາມເພີດເພີນໃນເບື້ອງຕົ້ນ. ອະບາຍະມຸກ ແລະ ສິ່ງເສບຕິດທີ່ໃຫ້ໂທດທຸກຢ່າງ ມີຄວາມຍົວະເຍົ້າ ແລະ ມີລົດຊາດມົວເມົາຢູ່ໃນໂຕຂອງມັນທັງໝົດ. ອາລົມຂອງຄົນເຮົາເປັນສິ່ງສຳຄັນຫຼາຍ. ຄົນຈະເປັນຄົນດີ ຫຼື ຈະເປັນຄົນຮ້າຍ ກໍຂຶ້ນກັບວ່າມີຄວາມສາມາດເອົາຊະນະອາລົມທີ່ຂັດກັບເຫດຜົນທີ່ເປັນທຳໄດ້ຫຼືບໍ່. ອາລົມຂອງຄົນເຮົາເປັນສິ່ງສຳຄັນຫຼາຍ. ຄົນຈະເປັນຄົນດີ ຫຼື ຈະເປັນຄົນຮ້າຍ ກໍຂຶ້ນກັບວ່າມີຄວາມສາມາດເອົາຊະນະອາລົມທີ່ຂັດກັບເຫດຜົນທີ່ເປັນທຳໄດ້ຫຼືບໍ່. ໄຟທີ່ເກີດຈາກການໄໝ້ຂອງໄມ້ທຸກຊະນິດນັ້ນ ໃຫ້ແປວແສງໄຟ ແລະ ສີສັນຄືກັນເຊັ່ນໃດ, ບຸກຄົນທີ່ສະຫຼາດ ມີຄວາມພຽນພະຍາຍາມ ຮູ້ຈັກກີດກັ້ນບາບດ້ວຍຫິລິ ຄືຄວາມລະອາຍຊົ່ວ. ເຖິງແມ່ນວ່າຈະເກີດໃນຕະກຸນຕ່ຳ ກໍອາດສາມາດເປັນບຸລຸດອາສະໄນ ຄືບຸກຄົນຊັ້ນສູງໄດ້. ຊີວິດບໍ່ມີໃຜລິຂິດໄດ້, ພະພົມກໍລິຂິດໃຫ້ບໍ່ໄດ້. ຕົວຂອງບຸກຄົນນັ້ນເອງເປັນຜູ້ລິຂິດຕົວຂອງເຂົາເອງ. ຄົນທຸກຄົນມີທາງໃຫ້ເລືອກຍ່າງຄົນລະຫຼາຍໆທາງ, ແລ້ວແຕ່ຈະເລືອກເອົາ. ເພາະສະນັ້ນ, ຊີວິດຈະດີຫຼືຈະຊົ່ວ ກໍແລ້ວແຕ່ການກະທຳຂອງບຸກຄົນຜູ້ເປັນເຈົ້າຂອງຊີວິດນັ້ນ. ມະນຸດບໍ່ເຄີຍໄດ້ຮັບຄວາມມ່ວນຊື່ນເບີກບານ ແລະ ສິ່ງໃດມາລ້າໆ ໂດຍບໍ່ຕ້ອງລົງທຶນເສຍກ່ອນ. ຄວາມສຸກທີ່ຄົນເຮົາຈະໄດ້ຮັບ ຍ່ອມຈະຕ້ອງເອົາຄວາມທຸກເຂົ້າແລກກ່ອນສະເໝີ. ບາງຄັ້ງກໍຄຸ້ມຄ່າ, ບາງຄັ້ງກໍບໍ່ຄຸ້ມຄ່າກັບຄວາມທຸກທີ່ໄດ້ລົງທຶນໄປແລ້ວນັ້ນ. ທ່ານຮູ້ສຶກດ້ວຍປັນຍາວ່າ ຊີວິດນີ້ບໍ່ມີຫຍັງນອກຈາກຄວາມວ່າງເປົ່າ ແລະ ຄວາມທຸກທໍລະມານທີ່ມະນຸດ ແລະ ສັດທັງຫຼາຍທີ່ເກີດມາແລ້ວຈຳຕ້ອງອົດທົນຍ່າງໄປ. ເໝືອນກັບການແບກຫີນສີລາກ້ອນໃຫຍ່ໄປເທິງເສັ້ນທາງຊີວິດ, ຍິ່ງໄປໄກຫຼາຍປານໃດ ກໍຍິ່ງໜັກ ແລະ ເມື່ອຍຂຶ້ນຫຼາຍເທົ່ານັ້ນ. ບໍ່ແມ່ນເພາະຄວາມດີບໍ ທີ່ເຮັດໃຫ້ທ່ານຕ້ອງລະນຶກນຶກເຖິງໃຜບາງຄົນຢູ່ຕະຫຼອດເວລາ? ບໍ່ແມ່ນຍ້ອນສາຍສຳພັນທາງໃຈບໍ ທີ່ຄ່ອຍໆກໍ່ໂຕຂຶ້ນເທື່ອລະໜ້ອຍ ແລ້ວຮັດແໜ້ນໃນທີ່ສຸດ, ຈຶ່ງເຮັດໃຫ້ທ່ານຕ້ອງຕົກຢູ່ໃນພາວະຈຳຍອມ, ຍອມແບກພາລະອັນໜັກ ແລະ ເມື່ອຍລ້າ, ອັນບໍ່ຮູ້ວ່າຕອນທ້າຍຈະສິ້ນສຸດລົງຢ່າງໃດ ແລະ ເມື່ອໃດ? ບໍ່ແມ່ນຍ້ອນຄວາມດີຂອງເຂົາບໍ ທີ່ເຮັດໃຫ້ທ່ານຕ້ອງຍິ້ມທັງນ້ຳຕາ, ເຄີຍເດີນທາງຈາກບ່ອນໜຶ່ງໄປບ່ອນໜຶ່ງ ພຽງເພື່ອຕ້ອງການພົບ, ໄດ້ຟັງສຽງ, ໃຫ້ເຂົາໄດ້ປອບໃຈເມື່ອທ່ານເສົ້າ, ໃຫ້ເຂົາໄດ້ຊື່ນຊົມຍິນດີກັບທ່ານເມື່ອທ່ານເປັນສຸກ? ມານດາຕ້ອງຍິ້ມດ້ວຍຄວາມປີຕິ ຍ້ອນຄວາມດີຂອງລູກ. ບິດາເຄີຍຖິ້ມແກ້ວເຫຼົ້າ ແລະ ນິໄສໂລເລ ເພາະຄວາມດີຂອງລູກ, ແລ້ວຍິ້ມໃຫ້ກັບໂລກຢ່າງອ່ອນໂຍນ. ບຸດທິດາໄດ້ມີດອກໄມ້ທູບທຽນໃນມື ແລ້ວຄຸກເຂົ່າລົງຕໍ່ໜ້າຂອງຜູ້ບັງເກີດເກົ້າ ແລະ ນ້ອມລະນຶກເຖິງພະຄຸນອັນປະເສີດຍິ່ງຂອງເພິ່ນ. ມິດທີ່ດີໄດ້ສະຫຼະຊີບຂອງຕົນແກ່ກັນລະຍານະມິດ. ຊາຍໜຸ່ມຜູ້ມີກຽດເຊິ່ງອຸດົມດ້ວຍຄຸນລັກສະນະແຫ່ງບຸລຸດຜູ້ມີຊື່ສຽງກຽງໄກ, ບໍ່ເຄີຍຢ້ານກົວແມ່ນແຕ່ອາຍາແຫ່ງສະຫວັນ, ໄດ້ເຄີຍຄຸກເຂົ່າລົງເບື້ອງໜ້າສຸພາບສະຕີຜູ້ອຸດົມໄປດ້ວຍນານາຄຸນລັກສະນະ ແລະ ຄຸນຄ່າແຫ່ງຄວາມດີອັນເຮັດໃຫ້ບຸລຸດນັ້ນຍິນຍອມມອບຫົວໃຈໃຫ້. ຝ່າຍສຸພາບສະຕີເອງ, ແມ່ນວ່າຕົນເຄີຍພະຍອງໃນສັກສີຂອງຜູ້ຍິງ, ຖືຕົນວ່າເປັນເໝືອນດອກຟ້າຢູ່ໃນສວນທີ່ຫວງຫ້າມ, ຍາກທີ່ຜູ້ໃດຈະສາມາດເອື້ອມມືເຖິງໄດ້. ແຕ່ເມື່ອກະທົບກັບຄວາມດີຂອງບຸລຸດແລ້ວ, ຄວາມພະຍອງນັ້ນກໍລະລາຍກາຍເປັນຄວາມອ່ອນນ້ອມ, ຍອມໃຫ້ເຂົາເປັນເຈົ້າຂອງທັງຮ່າງກາຍ ແລະ ຈິດໃຈ. ເຮີ້ຍ! ຄວາມດີຊ່າງມີອານຸພາບຫຼາຍເຊັ່ນນັ້ນ. ມັນມີຄວາມຫອມຫວານ, ນຸ້ມນວນ, ຊວນໃຫ້ລະນຶກເຖິງຢູ່ຊົ່ວນິລັນດອນ. ແມ່ນຫຍັງຈະເປັນເຄື່ອງເຊື່ອມດວງໃຈທັງສອງດວງ ໃຫ້ມີຄວາມຜູກພັນ, ໝັ້ນແກ່ນ, ບໍ່ເສື່ອມສະຫຼາຍເທົ່າກັບຄຸນຄ່າຂອງຄວາມດີ? ເຖິງແມ່ນວ່າຄວາມຕາຍຈະເອົາຮ່າງກາຍໄປ, ແຕ່ຄຸນນາມຄວາມດີບໍ່ສາມາດຖືກລົບລືມໄປໄດ້. ດອກໄມ້ມີສີສັນງາມແຕ່ບໍ່ມີກິ່ນ, ຈະມີຄົນຊື່ນຊົມໄປໄດ້ດົນປານໃດ? ຊີວິດທີ່ບໍ່ມີຄຸນນາມຄວາມດີເປັນເຄື່ອງປະດັບ ກໍເປັນດັ່ງດອກໄມ້ນັ້ນ. ມີອັນໃດແດ່ທີ່ຈະເປັນທີ່ຕັ້ງແຫ່ງຄວາມສຸກເມື່ອລະນຶກເຖິງສະເໝີເທົ່າກັບຄຸນນາມຄວາມດີ? ມັນກໍ່ໃຫ້ເກີດຄວາມອີ່ມໃຈ, ເປັນເຄື່ອງກະຕຸ້ນໃຫ້ດວງຈິດມີຄວາມຜ່ອງໃສ, ເປັນເໝືອນກັບສາຍນ້ຳເຢັນໄຫຼຜ່ານສາຍພູເຂົາສີລາ, ໄດ້ນຳພາເອົາຄວາມຊຸ່ມເຢັນມາໃຫ້. ສິ່ງທີ່ນ້ຳຖ້ວມບໍ່ໄດ້, ໄຟໄໝ້ບໍ່ໄດ້, ໂຈນລັກເອົາໄປບໍ່ໄດ້ ກໍຄືຄຸນນາມຄວາມດີນີ້ເອງ. ຫອມຕາມລົມ ແລະ ຫອມທວນລົມ, ຍືນຍົງຍິ່ງກວ່າ, ສວຍງາມຍິ່ງກວ່າມະຫາສະຖາປັດຕະຍະກຳໃດໆໃນໂລກນີ້. ຄົນທັງຫຼາຍທົ່ວໄປຄິດເຖິງແຕ່ຮ່າງກາຍ ແລະ ຊີວິດ, ຫວງແຫນແຕ່ຮ່າງກາຍ ແລະ ຊີວິດໃຫ້ຫ່າງໄກຈາກໂລກໄພ, ຈາກການທຳລາຍຂອງສັດຕູພາຍນອກ, ແຕ່ສັດຕູພາຍໃນຄືກິເລດ ຊຶ່ງຮຸກຮານໃນຕົວມາດົນນານ ບໍ່ເຄີຍຄຳນຶງເຖິງເລີຍ. ໃນທະເລຊີວິດນີ້, ມະນຸດ ແລະ ສັດທັງຫຼາຍ ທົນລຳບາກກັນມາຫຼາຍພົບຫຼາຍຊາດ, ກັບເກີດແລ້ວເກີດອີກ, ຕາຍແລ້ວຕາຍອີກ, ບໍ່ຮູ້ຈັກວ່າດົນນານປານໃດ. ການທີ່ຈະຍອມລຳບາກອີກຄັ້ງໜຶ່ງ ແລ້ວບໍ່ຕ້ອງເກີດມາລຳບາກອີກໃນຊາດຕໍ່ໆໄປນັ້ນ, ຕາບໃດທີ່ກິເລດຍັງຢູ່ກັບຕົນ ກໍຍັງເກີດຢູ່ເລື້ອຍໄປ ແລະ ການເກີດຢູ່ເລື້ອຍໆນັ້ນເປັນຄວາມທຸກ. ບາງຄັ້ງ ບາງຊາດອາດຈະພາດພັ້ງຕົກລົງໄປສູ່ອະບາຍ, ຍ່ອມໄດ້ຮັບທຸກທໍລະມານແສນສາຫັດ. ຄົນທີ່ບໍ່ຍອມທົນຕໍ່ຄວາມທຸກເລັກນ້ອຍ ຍ່ອມຈະໄດ້ທຸກໃຫຍ່ຄອຍຢູ່ເບື້ອງໜ້າ. ແຕ່ມະນຸດສ່ວນໃຫຍ່ກໍຍັງຍອມນຳຕົນເຂົ້າໄປພົວພັນຜູກມັດກັບພັນທະກໍລະນີຕ່າງໆເຫຼົ່ານັ້ນ. ສິ່ງທີ່ໄດ້ຮັບຕອບແທນຫຼາຍກໍຄືຄວາມອິດເມື່ອຍ, ຫືດຫອບ, ຄວາມເຈັບຊ້ຳທັງຮ່າງກາຍ ແລະ ວິນຍານ. ມະນຸດສ່ວນໃຫຍ່ຍອມໃຫ້ຕັນຫາເປັນນາຍເໜືອຕົນ, ຍອມເປັນທາດຂອງກິເລດຢ່າງບໍ່ມີວິທີຫຼີກລ່ຽງ, ບໍ່ມີຂໍ້ທັກທ້ວງ. ທ່ານສາທຸຊົນທັງຫຼາຍ, ຄວາມສຸກພຽງເລັກນ້ອຍທີ່ເຮົາໄດ້ຮັບຈາກຕັນຫາ ກໍເປັນພຽງລາງວັນອັນເລັກນ້ອຍທີ່ນາຍຜູ້ໂຫດຮ້າຍທາລຸນເປັນຜູ້ຍື່ນໃຫ້ ເພື່ອເປັນເຫຍື່ອລໍ້ເອົາເຮົາໄວ້ໃຊ້ອີກຕໍ່ໄປ. ນາຍຄືກິເລດຈຶ່ງເປັນນາຍທີ່ທາລຸນກວ່າຜູ້ທາລຸນໃດໆ, ເພາະມັນເຮັດໃຫ້ເຮົາຕ້ອງລະຫົກລະເຫີນ, ເຈັບປວດທຸກທໍລະມານຢູ່ທຸກມື້ ໂດຍບໍ່ມີທາງຢຸດຢ່ອນຜ່ອນພັກ. ຂໍທ່ານທັງຫຼາຍຈົ່ງເຮັດຄວາມພຽນໃຫ້ເຖິງໃນສ່ວນທີ່ຄວນໄດ້ຄວນເຖິງ, ເພື່ອໃຫ້ຄວນບັນລຸໃນສ່ວນທີ່ຄວນບັນລຸ, ເພື່ອການເຮັດໃຫ້ແຈ້ງຈົນສາມາດເອົາຊະນະຕັນຫາອຸປາທານອັນເປັນທີ່ດັບສະໜິດແຫ່ງກິເລດ ແລະ ກອງທຸກໃນປັດຈຸບັນໂດຍທົ່ວກັນເທີ້ນ.